ໃນໂອກາດເຂົ້າຮ່ວມກອງປະຊຸມສຸດຍອດສະເຫຼີມສະຫຼອງການພົວພັນອາຊຽນ-ຣັດເຊຍຄົບຮອບ 35 ປີ ລະຫວ່າງວັນທີ 17 ຫາ 19 ມິຖຸນາ 2026 ທີ່ກາຊານ ສະຫະພັນຣັດເຊຍ, ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຢ້ຽມຄຳນັບພະນະທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍ. ການເຂົ້າຢ້ຽມຄຳນັບຄັ້ງນີ້, ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມທີ່ເປັນມູນເຊື້ອມາແຕ່ດົນນານລະຫວ່າງສອງປະເທດ, ບົນພື້ນຖານຄວາມໄວ້ເນື້ອເຊື່ອໃຈ, ເຂົ້າອົກເຂົ້າໃຈ ແລະ ການເປັນຄູ່ຮ່ວມມືຍຸດທະສາດໃນພາກພື້ນອາຊີປາຊີຟິກ, ໂດຍສະແດງອອກໃນການສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ. ໃນໄລຍະຜ່ານມາ, ສອງປະເທດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫະພັນຣັດເຊຍ ກໍໄດ້ມີການແລກປ່ຽນການຢ້ຽມຢາມຂອງການນຳຂັ້ນສູງຮ່ວມກັນ ແລະ ລະດັບອື່ນໆຢ່າງເປັນປົກກະຕິ. ພະນະທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຊົມເຊີຍຜົນສຳເລັດການເປັນເຈົ້າພາບກອງປະຊຸມສຸດຍອດສະເຫຼີມສະຫຼອງການພົວພັນອາຊຽນ-ຣັດເຊຍຄົບຮອບ 35 ປີໃນຄັ້ງນີ້, ເຊິ່ງສະແດງໃຫ້ເຫັນເຖິງບົດບາດອັນຫ້າວຫັນຂອງຣັດເຊຍໃນການພົວພັນໃນເວທີພາກພື້ນ ແລະ ສາກົນ. ການເຂົ້າຮ່ວມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນພັນທະອັນສຳຄັນສຳລັບການສະໜັບສະໜູນການພົວພັນອາຊຽນ-ຣັດເຊຍ, ເຊິ່ງຣັດເຊຍກໍແມ່ນໜຶ່ງໃນບັນດາຄູ່ຮ່ວມເຈລະຈາທີ່ສຳຄັນຂອງອາຊຽນ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍາມໃດກໍເອົາໃຈໃສ່ການຈັດຕັ້ງປະຕິບັດນະໂຍບາຍການຮ່ວມມືແບບສະເໝີຕົ້ນສະເໝີປາຍ, ໂດຍສະເພາະລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫະພັນຣັດເຊຍ ແມ່ນມີການສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ. ສະແດງຄວາມຊົມເຊີຍຢ່າງຍິ່ງ ຄວາມຈະເລີນຮຸ່ງເຮືອງ.